ເຈົ້າ ບົວຄົມ ຂານສຸວົງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍອະນຸຍາດມີບາງຄຳເຫັນແລກປ່ຽນຕໍ່ຮ່າງກົດໝາຍວ່າດ້ວຍການປູກຝັງ. ກ່ອນອື່ນຂໍສະແດງຄວາມຊົມເຊີຍມາຍັງຄະນະຮັບຜິດຊອບຮ່າງກົດໝາຍ ແລະ ສະແດງຄວາມເປັນເອກະພາບຕໍ່ບົດສະເໜີຂອງທ່ານລັດຖະມົນຕີ ກ່ຽວກັບເຫດຜົນ ແລະ ຄວາມຈຳເປັນໃນການສ້າງກົດໝາຍສະບັບດັ່ງກ່າວ, ເຊິ່ງເປັນກົດໝາຍສ້າງໃໝ່ທີ່ມີຄວາມສຳຄັນໃນການຄຸ້ມຄອງວຽກງານດ້ວຍລະບຽບກົດໝາຍ ເຮັດໃຫ້ວຽກງານປູກຝັງ. ແຕ່ເຖິງຢ່າງໃດກໍຕາມ, ເພື່ອເປັນການແລກປ່ຽນຢູ່ໃນນີ້ເນາະ, ຂ້າພະເຈົ້າກໍມີຄວາມສົນໃຈຢູ່ໃນສາມມາດຕາ, ແຕ່ອາດຈະບໍ່ໄປຕາມຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມເນາະ. ອັນທີໜຶ່ງລະແມ່ນມາດຕາທີ 25 ສິ່ງມີຊີວິດທີ່ເປັນປະໂຫຍດ. ຢູ່ໃນນີ້ຂ້າພະເຈົ້າຂໍອະນຸຍາດອ່ານ. ສິ່ງມີຊີວິດທີ່ເປັນປະໂຫຍດແມ່ນແມງໄມ້ ແລະ ຈຸລິນຊີ. ຢູ່ໃນນີ້ເນາະ, ຂ້າພະເຈົ້າຢາກຂໍໃຫ້ທາງຄະນະຮັບຜິດຊອບເບິ່ງຄືນວ່າ ເຮົາເອົາຄຳສັບທີ່ວ່າທີ່ເປັນປະໂຫຍດຫັ້ນນະ ມັນຊ້ຳຢູ່ໃນຄຳສັບທາງໜ້າຫັ້ນແລ້ວ ເອົາອອກໄດ້ບໍ່ເນາະ ຢູ່ໃນມາດຕານີ້ຫັ້ນ. ແລະ ສຳລັບຢູ່ໃນມາດຕານີ້ເນາະ, ຂ້າພະເຈົ້າກໍໄດ້ອ່ານຫຼາຍຫຼົບຫຼາຍຕ່າວຢູ່, ແຕ່ວ່າຄວາມເຂົ້າໃຈເປັນຄືແນວນີ້ເນາະ ບັນດາທ່ານ, ເຊິ່ງວ່າຢູ່ໃນໄລຍະຜ່ານມາກໍຄືປັດຈຸບັນອັນນີ້ນີ້ເນາະ ແມ່ນໄດ້ນຳໃຊ້ສານເຄມີເນາະ ໂດຍສະເພາະທີ່ວ່າປາບສັດຕູພືດເຫຼົ່ານັ້ນຫັ້ນນະ. ແຕ່ວ່າສານເຄມີທີ່ພວກເຮົານຳມາໃຊ້ໃນການປາບສັດຕູພືດຫັ້ນ ກໍບໍ່ສະເພາະແຕ່ປາບສັດຕູພືດ, ແຕ່ວ່າມັນກໍຍັງກະທົບຕໍ່ມິດຂອງພືດ ກໍຄືແມງໄມ້ ແລະ ຈຸລິນຊີອັນນັ້ນຫັ້ນເນາະ ທີ່ວ່າໄປທຳລາຍນຳ ເຮັດໃຫ້ມີການສູນເສຍ ເວົ້າເລື່ອງຄວາມສົມດຸນທາງທຳມະຊາດ ແລ້ວກໍຍິ່ງເຮັດໃຫ້ແມງໄມ້ ແລະ ຈຸລິນຊີມີປະໂຫຍດອັນນັ້ນຫັ້ນສູນຫາຍໄປ. ແລະ ຢູ່ໃນມາດຕານີ້ເນາະ ກໍມີແຕ່ວ່າການດຳເນີນມາດຕະການປົກປັກຮັກສາ ແລະ ການນຳໃຊ້ເທົ່ານັ້ນເນາະ, ແຕ່ວ່າຍັງບໍ່ທັນເຫັນການກຳນົດໃນການສຶກສາຄົ້ນຄວ້າ ການເພາະລ້ຽງແມງໄມ້, ການປູກເຊື້ອຈຸລິນຊີທີ່ເປັນປະໂຫຍດເນາະ ເພື່ອຂະຫຍາຍພັນ, ເພີ່ມປະລິມານ ແລະ ຄຸນນະພາບຂອງຈຳນວນແມງໄມ້ເນາະ ແລະ ເຮັດໃຫ້ຈຸລິນຊີທີ່ມີປະໂຫຍດເຫຼົ່ານັ້ນມີຢ່າງພຽງພໍ ແລະ ສົມດຸນ. ທັງນີ້ກໍເພື່ອເປັນການຫຼຸດຜ່ອນການນຳໃຊ້ສານເຄມີທີ່ມີລາຄາແພງ ທີ່ມີຜົນກະທົບຕໍ່ສຸຂະພາບຂອງຜູ້ບໍລິໂພກ ແລະ ກໍເພື່ອເປັນການສະໜອງນະໂຍບາຍການຜະລິດກະສິກຳສະອາດໃຫ້ເປັນຮູບປະທຳເນາະ. ໂຕນີ້ຫັ້ນ ຕາມທັດສະນະຂອງຂ້າພະເຈົ້າວ່າກຳນົດໄດ້ບໍ່ເນາະ ໃນການເພາະລ້ຽງແມງໄມ້ ກະປູກເຊື້ອຈຸລິນຊີຫັ້ນ, ຄັນວ່າສົມຄວນກະເອົາເຂົ້າ, ບໍ່ສົມຄວນກະບໍ່ເປັນຫຍັງເນາະ, ອັນນີ້ຕາມວິຊາການຫັ້ນ. ແລະ ຢູ່ໃນມາດຕາທີ 33 ການກຳນົດເຂດຈຸດສຸມການຜະລິດ. ທີ່ຈິງແລ້ວໃນໄລຍະຜ່ານມາຢູ່ທ້ອງຖິ່ນ ໂດຍສະເພາະຢູ່ຂັ້ນເມືອງ ອັນນີ້ກໍຖືວ່າໄດ້ມີການກຳນົດເຂດຜະລິດຕາມເງື່ອນໄຂ ແລະ ສະພາບແວດລ້ອມພື້ນທີ່ດິນ, ແຕ່ການຈັດຕັ້ງປະຕິບັດກໍບໍ່ໄປຕາມການກຳນົດເນາະ. ປະຊາຊົນສ່ວນໃຫຍ່ກໍແມ່ນວ່າຍັງທຳການຜະລິດແບບຊະຊາຍ. ສະນັ້ນຈຶ່ງເຫັນຄວນວ່າພາຍຫຼັງມີການກຳນົດເຂດຈຸດສຸມການຜະລິດລະອຽດຊັດເຈນແລ້ວເນາະ ກໍຢາກໃຫ້ມີການຂຶ້ນທະບຽນເນາະ, ຂຶ້ນທະບຽນຈຸດສຸມການຜະລິດ ຫຼືວ່າຈະເປັນສວນປູກເບາະ, ຕົວຢ່າງວ່າ ຄືມື້ນັ້ນທ່ານປະທານເພິ່ນກໍມີຄຳເຫັນແລ້ວວ່າ ພາກັນໄປທຳລາຍສວນກາເຟເນາະ ແລ້ວຫັນມາປູກມັນຕົ້ນ ຄືຕົວຢ່າງຈັ່ງຊີ້ນະ. ຄັນໃນກໍລະນີຫາກວ່າເຮົາຂຶ້ນທະບຽນ ມັນກໍອາດຊິຊັດເຈນຕື່ມເນາະ. ແລະ ຢູ່ໃນມາດຕາທີ 53 ອັນນີ້ແມ່ນພັນພືດປັບປຸງເນາະ. ຢູ່ໃນນີ້ນີ້ ຖືວ່າຜ່ານມານີ້ ຂ້າພະເຈົ້າກໍໄດ້ຮັບຂໍ້ມູນຂ່າວສານກ່ຽວກັບດ້ານແນວພັນພືດທີ່ມີການນຳເຂົ້າໂດຍນັກລົງທຶນຕ່າງປະເທດເນາະ ເພື່ອມາຜະລິດສິນຄ້າເປັນແນວພັນພືດທີ່ປະດິດສ້າງຂຶ້ນເນາະ ເພື່ອການຄ້າ ເຊັ່ນວ່າພືດ GMO ຫັ້ນ ຂ້າພະເຈົ້າກໍບໍ່ແຂງປານໃດເລື່ອງພາສາຕ່າງປະເທດອັນນີ້ນີ້ເນາະ. ໂຕນີ້ຫັ້ນບໍ່ແນ່ໃຈວ່າຢູ່ ສປປ ລາວ ກໍມີແລ້ວ. ຄັນຫາກວ່າມີນີ້ນີ້ນະ ແນວພັນດັ່ງກ່າວອັນນີ້ນີ້ ຈະມີຜົນຕໍ່ສຸຂະພາບເນາະ ແລະ ສິ່ງແວດລ້ອມຢູ່ໃນໄລຍະຍາວຄືແນວໃດເນາະ. ໂຕນີ້ຫັ້ນນະ ກໍຢາກຂໍໃຫ້ທາງຄະນະຮັບຜິດຊອບອະທິບາຍໃຫ້ຟັງຕື່ມ ເພາະວ່າຍັງບໍ່ທັນເຂົ້າໃຈລະອຽດເທື່ອເນາະ.